ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງປະຈຳວັນທີ 12 ມັງກອນ 2026 ພົບກັບຂ້າພະເຈົ້າ ເອກະສັນ ທິບພະຈັກ. ທຳອິດນີ້ຈະນຳທ່ານຜູ້ຊົມໄປເບິ່ງບັນຍາກາດການສະແດງສິລະປະພາຍໃຕ້ຫົວຂໍ້ ລາວຫວຽດນາມ ບົດເພງແຫ່ງສັນຕິພາບ ເພື່ອເຂົ້ານັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຊິ່ງການສະແດງຄັ້ງນີ້ເປັນຄັ້ງທີ່ພິເສດ, ມີນັກສະແດງຈາກລາວ ແລະ ຫວຽດນາມເຖິງ 1,500 ຄົນ. ການສະແດງດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 9 ມັງກອນ 2026 ທີ່ສະໜາມກິລາຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ. ນອກນີ້ຍັງມີການນຳພັກລັດຂັ້ນສູງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍມວນຊົນຂອງທັງສອງຊາດ ລາວ-ຫວຽດນາມ ເຂົ້າຮ່ວມຮັບຊົມການສະແດງໃນຄັ້ງນີ້ຢ່າງຟົດຟື້ນ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ, ໂດຍມີເນື້ອໃນບາງຕອນທີ່ສຳຄັນກ່າວວ່າ, ງານຄັ້ງນີ້ນອກຈາກເປັນການສະແດງເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ. ເຊິ່ງການສະແດງບໍ່ພຽງແຕ່ເປັນການສະແດງສິລະປະບັນເທີງທົ່ວໄປ, ແຕ່ມັນຄືບົດເພງປະຫວັດສາດ, ເປັນການຢັ້ງຢືນວ່າ ຈາກຄຸ້ມຄອງສູ້ຮົບດຽວກັນໃນສະໄໝຕໍ່ສູ້ກູ້ຊາດ ມາສູ່ຍຸກສະໄໝໃໝ່ແຫ່ງການສ້າງສາພັດທະນາ. ສອງຊາດພວກເຮົາຍັງຄົງຈັບມືກັນກ້າວໄປຂ້າງໜ້າຢ່າງໝັ້ນຄົງ ດ້ວຍຄວາມເຊື່ອມຈອດທາງຍຸດທະສາດ ທັງທາງດ້ານເສດຖະກິດ, ຄົມມະນາຄົມ ແລະ ວັດທະນະທຳ ເພື່ອນຳເອົາຄວາມຜາສຸກມາສູ່ປະຊາຊົນທັງສອງປະເທດ. ງານສິລະປະແບບພິເສດ ລາວ-ຫວຽດນາມ ພາຍໃຕ້ການຫ້າງຫາກະກຽມ ແລະ ສ້າງເວທີທີ່ຍິ່ງໃຫຍ່ຕະການຕາ, ແສງ, ສີ, ສຽງ ທີ່ອະລັງການ ໄດ້ປະສົບຜົນສຳເລັດຢ່າງຈົບງາມ, ສະທ້ອນໃຫ້ເຫັນເຖິງສາຍພົວພັນຮ່ວມມືວັດທະນະທຳລະຫວ່າງສອງປະເທດ ໄດ້ບັນທຶກໄວ້ໃນໜ້າປະຫວັດສາດຂອງປີ 2026. ໃນການສະແດງຄັ້ງນີ້ແມ່ນມີນັກສະແດງຈາກທັງສອງປະເທດ ລາວ ແລະ ຫວຽດນາມ ຫຼາຍເຖິງ 1,500 ຄົນ, ປະກອບມີ 20 ລາຍການສະແດງ, ເຊິ່ງທຸກໆການສະແດງ ບໍ່ວ່າຈະເປັນບົດເພງປະກອບບົດຟ້ອນທີ່ສະແດງເຖິງປະຫວັດສາດສາຍພົວພັນອັນຍິ່ງໃຫຍ່, ຄວາມຮັກແພງ, ຄວາມສາມັກຄີອັນສະໜິດແໜ້ນທີ່ບໍ່ມີມື້ຈືດຈາງຫາຍຂອງທັງສອງຊາດ ລາວ-ຫວຽດນາມ. ການສະແດງໄຟ, ແສງ, ສີ, ສຽງທີ່ອະລັງການ ປະກອບເປັນຮູບພາບທີ່ພັນລະນາເຖິງສະຖານທີ່ປະຫວັດສາດ, ພູມລຳເນົາ, ວິທີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າໃນອະດີດສູ່ປັດຈຸບັນ, ລວມເຖິງສະຖານທີ່ທ່ອງທ່ຽວທີ່ເຕັມໄປດ້ວຍຄວາມອຸດົມຮັ່ງມີ ແລະ ຄວາມງົດງາມຂອງທຳມະຊາດ ແລະ ອື່ນໆ. ການສະແດງຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງຜົນສຳເລັດທາງດ້ານການເມືອງເທົ່ານັ້ນ, ແຕ່ຍັງເປັນການເສີມສ້າງສາຍພົວພັນການແລກປ່ຽນທາງດ້ານວັດທະນະທຳ ແລະ ສິລະປະ ເພື່ອໃຫ້ປະຊາຊົນທັງສອງຊາດ, ໂດຍສະເພາະຄົນລຸ້ນໃໝ່ ໄດ້ເຂົ້າໃຈກັນຫຼາຍຂຶ້ນ ແລະ ສືບສານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມໝັ້ນຄົງຂະໜົງແກ່ນ ແລະ ສົດໃສ ດັ່ງດອກບົວທອງ ແລະ ດອກຈຳປາຕະຫຼອດກາລະນານ. ມາຕໍ່ທີ່ສານຊົມເຊີຍຈາກສະຫາຍ ໂຕ ເດີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ໃນຕອນແລງຂອງວັນທີ 8 ມັງກອນ 2026 ຢູ່ທີ່ສຳນັກງານສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເລ ຮວຍຈຸງ ເລຂາທິການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງສູນກາງພັກຄອມມູນິດຫວຽດນາມ ທີ່ເດີນທາງມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈໄປຍັງສູນກາງພັກຄອມມູນິດຫວຽດນາມ ແລະ ສະຫາຍເລຂາທິການໃຫຍ່ ໂຕເລິມ ທີ່ໄດ້ແຕ່ງຕັ້ງຜູ້ຕາງໜ້າພິເສດມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຖືໂອກາດນີ້ຝາກຄວາມຂອບໃຈຢ່າງຈິງໃຈ ໂດຍຜ່ານສະຫາຍຜູ້ຕາງໜ້າພິເສດໄປຍັງສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ກໍຄືປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ສົ່ງສານອວຍພອນຊົມເຊີຍ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອກອງປະຊຸມໃຫຍ່ໃນຄັ້ງນີ້ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ການມາອວຍພອນ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງຄະນະ ຖືເປັນຄະນະຜູ້ແທນຕ່າງປະເທດທຳອິດ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຖືສຳຄັນຂອງພັກຄອມມູນິດຫວຽດນາມ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ພັກ ແລະ ປະຊາຊົນລາວບັນດາເຜົ່າ, ກໍຄືຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ສະຫາຍ ທອງລຸນ ສີສຸລິດ ຍັງໄດ້ແຈ້ງໃຫ້ຊາບໂດຍສັງເຂບ ກ່ຽວກັບຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນເຫດການປະຫວັດສາດທາງດ້ານການເມືອງສັງຄົມອັນສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ຖືວ່າໄດ້ຮັບຜົນສຳເລັດຢ່າງຈົບງາມ. ໃນນັ້ນ, ບັນດາເອກະສານສຳຄັນຂອງກອງປະຊຸມໄດ້ຖືກຮັບຮອງເອົາຢ່າງມີຄວາມເປັນເອກະພາບສູງ, ໂດຍສະເພາະແມ່ນໂຄງການການເມືອງສະບັບທີ 3 ຂອງພັກ ໄດ້ດຳເນີນການປ່ອນບັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12. ໃນນັ້ນ, ກຳມະການສູນກາງພັກສົມບູນຈຳນວນ 73 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ. ສະຫາຍ ເລ ຮວຍຈຸງ ໄດ້ຕາງໜ້າໃຫ້ສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສະແດງຄວາມຊົມເຊີຍສະຫາຍ ທອງລຸນ ສີສຸລິດ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວອີກໜຶ່ງສະໄໝ, ເຊິ່ງສະແດງໃຫ້ເຫັນເຖິງຄວາມໄວ້ວາງໃຈຢ່າງເລິກເຊິ່ງຂອງທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ຕໍ່ການປະກອບສ່ວນອັນໃຫຍ່ຫຼວງ, ສະຕິປັນຍາ ແລະ ຄວາມມຸ່ງມາດປາດຖະໜາຂອງສະຫາຍເລຂາທິການໃຫຍ່ຕະຫຼອດໄລຍະທີ່ຜ່ານມາ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນເຫດການການເມືອງທີ່ສຳຄັນ, ມີຄວາມໝາຍເລິກເຊິ່ງຕໍ່ກັບພາລະກິດສ້າງສາ ແລະ ພັດທະນາປະເທດຊາດຂອງລາວ, ກໍຄືຕໍ່ການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ ເປັນຂີດໝາຍຂອງບາດກ້າວພັດທະນາໃໝ່ຂອງການປະຕິວັດລາວ, ຢືນຢັນກຳລັງແຮງອັນໃຫຍ່ຫຼວງຂອງກ້ອນກຳລັງມະຫາສາມັກຄີທົ່ວປວງຊົນ, ແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການ ແລະ ສືບທອດ ເພື່ອເປົ້າໝາຍປົກປັກຮັກສາ ແລະ ສ້າງສາພັດທະນາປະເທດລາວໃຫ້ໝັ້ນຄົງ, ເຂັ້ມແຂງ ຕາມທິດທາງສັງຄົມນິຍົມ. ໃນໂອກາດເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ສະຫາຍ ເລ ຮວຍຈຸງ ຍັງໄດ້ພົບປະກັບສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ເພື່ອເປັນການສະແດງຄວາມຊົມເຊີຍທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ຖືກເລືອກເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ປຶກສາຫາລືແຜນການຮ່ວມມືໃນຕໍ່ໜ້າ. ໄປຕໍ່ທີ່ສານຊົມເຊີຍຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ໃນຕອນແລງຂອງວັນທີ 8 ມັງກອນ 2026 ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອມອບໂທລະເລກຊົມເຊີຍຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວໃນກອງປະຊຸມດັ່ງກ່າວ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ສະຫາຍທູດທີ່ໄດ້ນຳເອົາໂທລະເລກດັ່ງກ່າວມາມອບໃຫ້ຢ່າງທັນການ ແລະ ຕີລາຄາສູງຕໍ່ໂທລະເລກຊົມເຊີຍຂອງສະຫາຍເລຂາທິການໃຫຍ່ ສີຈິ້ນຜິງ ຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃຫ້ທູດຈີນຊາບ ແລະ ຂອບໃຈພັກຄອມມູນິດຈີນທີ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອພັກປະຊາຊົນປະຕິວັດລາວມາໂດຍຕະຫຼອດ. ລວມທັງການກະກຽມກອງປະຊຸມໃຫຍ່ຄັ້ງທີ 12 ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຈະຍຶດໝັ້ນສະໜັບສະໜູນຢ່າງສະເໝີຕົ້ນສະເໝີປາຍຕໍ່ຫຼັກການປະເທດຈີນດຽວ, ສະໜັບສະໜູນສະຫາຍຈີນໃນການຮັກສາຜົນປະໂຫຍດທີ່ເປັນແກ່ນກາງຂອງຕົນ, ໂດຍສະເພາະບັນຫາໄຕ້ຫວັນ, ຊິນຈຽງ, ເຂດບໍລິຫານພິເສດຮົງກົງ, ປະກອບສ່ວນຢ່າງຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມທີ່ສະຫາຍຈີນສະເໜີອອກຕໍ່ປະຊາຄົມໂລກ, ຍິນດີຮ່ວມກັບສະຫາຍເລຂາທິການໃຫຍ່ ສີຈິ້ນຜິງ ເພີ່ມທະວີການນຳພາຊີ້ນຳທາງດ້ານການເມືອງ ແລະ ຍຸດທະສາດ ຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ລາວ-ຈີນ ເພື່ອເສີມຂະຫຍາຍມິດຕະພາບອັນເປັນມູນເຊື້ອ, ລົງເລິກຊຸກຍູ້ຮ່ວມມືຢ່າງຮອບດ້ານ, ຊຸກຍູ້ພາລະກິດແຫ່ງການສ້າງສັງຄົມນິຍົມ ແລະ ພ້ອມກັນຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ ແລະ ໃນໂລກ. ໃນການເຂົ້າຢ້ຽມຄຳນັບ, ສະຫາຍ ນາງ ຟາງ ຫົງ ໄດ້ມອບໂທລະເລກຊົມເຊີຍຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃຫ້ສະຫາຍ ທອງລຸນ ສີສຸລິດ ເຊິ່ງໄດ້ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະຫາຍ ທອງລຸນ ສີສຸລິດ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ ແລະ ຜູ້ແທນກອງປະຊຸມໃຫຍ່ ແລະ ຢືນຢັນວ່າ ສະຖານທູດຈະສືບຕໍ່ປະສານສົມທົບ ແລະ ຮ່ວມມືກັບພາກສ່ວນກ່ຽວຂ້ອງຂອງລາວ, ເອົາໃຈໃສ່ຈັດຕັ້ງປະຕິບັດຄຳເຫັນສຳຄັນທີ່ເຫັນດີເປັນເອກະພາບກັນ ລະຫວ່າງການນຳສູງສຸດສອງພັກ, ສອງລັດ ລາວ-ຈີນ, ຈີນ-ລາວ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໄປຕໍ່ທີ່ສູນວັດທະນະທຳຈີນປະຈຳລາວ ໄດ້ຈັດກິດຈະກຳພາຍໃຕ້ຫົວຂໍ້ ສະບາຍດີປະເທດຈີນ ເພື່ອເປັນການໂຄສະນາການທ່ອງທ່ຽວລະດູໜາວ, ເຊິ່ງຈັດຂຶ້ນວັນທີ 9 ມັງກອນຜ່ານມາ. ເຂົ້າຮ່ວມກິດຈະກຳຄັ້ງນີ້ມີທ່ານ ວີລະວົງ ເລຂາເອກ ພະແນກການເມືອງ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສະເຫຼີມ ຄຳແພງວົງ ຮອງປະທານສະມາຄົມທຸລະກິດທ່ອງທ່ຽວລາວ, ທ່ານ ຈູ ຢີປິນ ອຳນວຍການສຳນັກງານຂາຍສາຍການບິນ China Southern Airlines ປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານນາງ ໂຈ ຊຸນລີ ຕາງໜ້າສູນວັດທະນະທຳຈີນປະຈຳລາວ ໃຫ້ຮູ້ວ່າ ສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານໂຄສະນາການທ່ອງທ່ຽວຂຶ້ນໃນຄັ້ງນີ້ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວທີ່ມີຈຸດປະສົງຢາກໄປທ່ອງທ່ຽວທີ່ປະເທດຈີນ, ໂດຍສະເພາະໂລກແຫ່ງນ້ຳແຂງ ແລະ ຫິມະໃນລະດູໜາວຂອງປະເທດຈີນ, ຮ່ວມສຳຜັດກັບຄວາມງາມຂອງຫິມະ ທີ່ໃຫ້ຄວາມເພີດເພີນ, ໃຫ້ຄວາມສຸກ ແລະ ສ້າງຄວາມຊົງຈຳອັນແສນງົດງາມຮ່ວມກັນ. ໃນຊຸມປີຜ່ານມາ, ອຸດສາຫະກຳການທ່ອງທ່ຽວນ້ຳແຂງ ແລະ ຫິມະຂອງປະເທດຈີນໄດ້ເຕີບໂຕຢ່າງວ່ອງໄວ. ພື້ນທີ່ຕ່າງໆທົ່ວປະເທດຈີນໄດ້ພັດທະນາແຫຼ່ງທ່ອງທ່ຽວນ້ຳແຂງ ແລະ ຫິມະທີ່ມີເອກະລັກສະເພາະຂອງໃຜລາວ. ພູຊານປາຍ ແລະ ຮາບິນ ໃນພາກຕາເວັນອອກສຽງເໜືອຂອງຈີນ, ດ້ວຍທິວທັດຫິມະອັນງົດງາມຕະການຕາ ແລະ ສິ່ງອຳນວຍຄວາມສະດວກທີ່ຫຼາກຫຼາຍ ໃຫ້ກັບການຫຼິ້ນສະກີ ໄດ້ກາຍເປັນສະຖານທີ່ທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ອາເລີໄທ ຂອງແຂວງຊິນຈຽງ ເປັນທີ່ຮູ້ຈັກກັນໃນນາມແຫຼ່ງກຳເນີດການຫຼິ້ນສະກີ. ຢູ່ທີ່ນີ້ສາມາດສຳຜັດກັບຄວາມມ່ວນຊື່ນຂອງນ້ຳແຂງ ແລະ ຫິມະແບບດັ້ງເດີມ ແລະ ບໍລິສຸດທີ່ສຸດ. ພູເຂົາຫິມະມັງກອນຢົກ ທີ່ແຂວງຢູນນານ ໄດ້ເປີດໂອກາດໃຫ້ກັບນັກທ່ອງທ່ຽວຈາກພາກໃຕ້ໄດ້ເພີດເພີນກັບຄວາມເຢັນສົດຊື່ນຂອງນ້ຳແຂງ ແລະ ຫິມະ ທ່າມກາງແສງແດດທີ່ອົບອຸ່ນ. ຊັບພະຍາກອນການທ່ອງທ່ຽວນ້ຳແຂງ ແລະ ຫິມະໃນລະດູໜາວທີ່ອຸດົມສົມບູນ ແລະ ຫຼາກຫຼາຍເຫຼົ່ານີ້ ປຽບດັ່ງຮູບມ້ວນອັນງົດງາມຕະການຕາ ທີ່ລໍຖ້າທຸກທ່ານໄດ້ໄປສຳຜັດດ້ວຍຕົນເອງ. ໃນປະເທດຈີນ, ການທ່ອງທ່ຽວນ້ຳແຂງ ແລະ ຫິມະໃນລະດູໜາວນັ້ນ ບໍ່ໄດ້ເປັນພຽງແຕ່ການຊົມວິວ ຫຼື ຫຼິ້ນຫິມະເທົ່ານັ້ນ, ແຕ່ມັນຍັງໄດ້ສະແດງໃຫ້ເຫັນເຖິງວິຖີຊີວິດອີກຮູບແບບໜຶ່ງ. ພວກເຮົາສາມາດຫຼິ້ນສະກີທ່າມກາງພູເຂົາສູງ, ສຳຜັດກັບຄວາມໄວ ແລະ ຄວາມຕື່ນເຕັ້ນຜ່ານສາຍລົມ, ສາມາດຫຼິ້ນຕາມແຄມແມ່ນ້ຳ, ຊົມກິ່ງໄມ້ທີ່ປະດັບດ້ວຍນ້ຳຄ້າງ, ສຳຜັດກັບຄວາມມະຫັດສະຈັນຂອງທຳມະຊາດ, ສາມາດເຂົ້າຮ່ວມເທດສະການນ້ຳແຂງ ແລະ ຫິມະໄດ້ຢ່າງຄຶກຄື້ນມ່ວນຊື່ນ, ສຳຜັດມົນສະເໜ່ຂອງວັດທະນະທຳພື້ນບ້ານອັນຫຼາກຫຼາຍອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ການຊ່ວຍເຫຼືອໃນການປັບປຸງ ແລະ ກໍ່ສ້າງຫ້ອງນ້ຳໃຫ້ແກ່ໂຮງຮຽນປະຖົມສົມບູນດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ຖືວ່າເປັນການຊ່ວຍເຫຼືອທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ກໍເປັນປະໂຫຍດໂດຍກົງຕໍ່ກັບວຽກງານການສຶກສາ. ເຊິ່ງໂຄງການນີ້ໄດ້ຮັບການຊ່ວຍເຫຼືອຈາກໂຄງການມະຫາວິທະຍາໄລກຸນຊັນ ສາທາລະນະລັດເກົາຫຼີ. ນີ້ເປັນຄັ້ງທີສາມທີ່ໂຄງການມະຫາວິທະຍາໄລກຸນຊັນ ສາທາລະນະລັດເກົາຫຼີ ໄດ້ໃຫ້ການຊ່ວຍເຫຼືອພື້ນຖານໂຄງລ່າງຂອງວຽກງານການສຶກສາ, ເຊິ່ງໃນສົກປີ 2025-2026 ທາງໂຄງການແມ່ນໄດ້ຊ່ວຍປຸກຫ້ອງນ້ຳໃນມູນຄ່າເກືອບ 60 ລ້ານກີບ. ການມີສ່ວນຮ່ວມໃນການຊ່ວຍເຫຼືອພື້ນຖານໂຄງລ່າງ, ໂດຍສະເພາະກໍແມ່ນການປຸກສ້າງຫ້ອງນ້ຳໃຫ້ກັບໂຮງຮຽນ, ແມ່ນກິດຈະກຳອາສາສະໝັກເພື່ອການສຶກສາ ແລະ ໄດ້ເລືອກເອົາໂຮງຮຽນທີ່ຕ້ອງການການປັບປຸງສະພາບແວດລ້ອມ ແລະ ຄວາມຊ່ວຍເຫຼືອທີ່ແທ້ຈິງ, ຈຶ່ງໄດ້ໃຫ້ການຊ່ວຍເຫຼືອໂຮງຮຽນແຫ່ງນີ້. 예, 동막하이 초등학교의 교육 환경을 개선하는 것에도 저희는 관심이 있습니다. 그래서 예산을 절감을 해서 이 학교에 부족한 시설이 무엇인가를 파악을 했고, 그 중에 하나가 화장실이라는 것을 저희들이 알게 되었습니다. 그래서 예산이 부족하지만 저희들이 아껴서 화장실을 새로 개축하는 것이 좋겠다. 그래서 화장실 건설 비용을 저희들이 지원하게 되었습니다. 예, 저희들이 해외 봉사를 할 때 교육의 효과가 가장 큰 학교를 선택을 합니다. 그래서 동막하이의 여러 초등학교 중에서도 교육 환경이 안 좋고 저희들의 교육 봉사가 필요한 학교를 저희들이 찾아봤습니다. 그래서 동막하이 초등학교가 저희들의 도움이 가장 필요한 학교라는 것을 저희들이 알게 되었고 추천을 받았고 그래서 동막하이 초등학교를 선택하게 되었습니다. ຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ສຸດ ໂຮງຮຽນຂອງພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ເພາະວ່າຜ່ານໆມາຫັ້ນ ໂຮງຮຽນຂອງພວກເຮົາກໍແມ່ນມີຄວາມລຳບາກເນາະ ຫ້ອງນ້ຳບໍ່ພຽງພໍກັບຈຳນວນນັກຮຽນເນາະ ຫ້ອງນ້ຳກໍເປ່ເພ ແລ້ວກໍຖືວ່າມື້ນີ້ແມ່ນພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ໃຫ້ພວກນ້ອງໄດ້ສາມາດຊົມໃຊ້ເນາະ ແລ້ວກໍພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ພວກເຮົາຈະປົກປັກຮັກສາ ແລະກະນຳໃຊ້ໃຫ້ເກີດປະໂຫຍດສູງສຸດເນາະ ຈະຮັກສາອະນາໄມ ແນະນຳລູກຫຼານຫັ້ນແຫຼະເນາະ ໃຫ້ໃນການປົກປັກຮັກສາ ບໍ່ໃຫ້ມ້າງເພ ບໍ່ໃຫ້ທຳລາຍ ໃຫ້ສາມາດນຳມາໃຊ້ໄດ້ໃນໄລຍະຍາວຕໍ່ໆໄປ ແລ້ວກະຂອບໃຈທາງໂຄງການເພິ່ນເນາະ ຫຼືວ່າໂຮງຮຽນຈາກທາງວິທະຍາໄລກຸນຊັນ ທີ່ໄດ້ໃຫ້ການຊ່ວຍເຫຼືອພວກເຮົາຫັ້ນມາຕະຫຼອດ ແລ້ວກະຫວັງຢ່າງຍິ່ງວ່າໃນອະນາຄົດເນາະ ທ່ານຈະໃຫ້ການຊ່ວຍເຫຼືອພວກເຮົາແບບນີ້ຕະຫຼອດໄປ. ການມີຫ້ອງນ້ຳທີ່ຖືກຫຼັກອະນາໄມ ແລະ ມີຄວາມສະອາດ ບໍ່ພຽງແຕ່ຊ່ວຍສ້າງສິ່ງແວດລ້ອມທີ່ດີໃນໂຮງຮຽນ, ແຕ່ຍັງຊ່ວຍສົ່ງເສີມສຸຂະພາບ, ສຸຂະອະນາໄມຂອງນັກຮຽນ, ຄູ, ອາຈານ ແລະ ບຸກຄະລາກອນທາງການສຶກສາ, ທັງເປັນການຫຼຸດຜ່ອນຄວາມສ່ຽງຈາກພະຍາດຕ່າງໆ. ນອກຈາກນັ້ນ, ການຊ່ວຍເຫຼືອດັ່ງກ່າວຍັງເປັນການສະທ້ອນໃຫ້ເຫັນເຖິງຄວາມເອົາໃຈໃສ່ຕໍ່ກັບວຽກງານການສຶກສາ ແລະ ພັດທະນາເດັກນ້ອຍຢ່າງຮອບດ້ານ, ເຊິ່ງເປັນພື້ນຖານທີ່ສຳຄັນໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບໃນອະນາຄົດ. ພວກເຮົາໄປພັກກ່ອນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.